ທັງຫຼາຍ ທີ່ອາຈານໄດ້ມາໃຫ້ຂອງອາຈານເນາະ 50 ສິບໂລ ໄດ້ຂຶ້ນພູເນາະ ແຕ່ວ່າໄດ້ກັນເຊົ້ານີ້. ບໍ່ໄດ້ພັກຢູ່ນີ້ຕິ? ອາຈານມາກ່ອນ ມາກ່ອນ ແລ້ວກໍມາພັກທີ່ກ່ອນ. ໂອ້ ຄືສະອອນຄຳປອມເນາະ ບໍ່ມີໃບ ມີແຕ່ໝາກ. ໂອ້ ນີ້ກໍຈະ ດຽວຈະໄປຫາທີ່ຢູ່ ທີ່ນີ້ເຂົາເອີ້ນວ່າທົ່ງສະຫງ່າ. ວ່າຈັ່ງໃດ ໜາວບໍ່ຂະນ້ອຍ ຄືຜິງໄຟ? ໂອ້ ໜາວບໍ່ນີ້? ຄືໜາວຫວາ ຄືພາກັນໜາວຫວາ? ເອີຍ. ສ່ຽວຂະໜາດນັ້ນ. ຕ້ອງໄປເຜົາໄຟກ່ອນ. ພວກຕົວນັ້ນກໍໄປກ່ອນແລ້ວບໍ່? ໂດຍ ໄປແລ້ວ. ເອີ ມີຟ້າຢູ່ ຄືບໍ່ເຫັນຕັດເນາະ. ເປັດ ກິນເຂົ້າແລ້ວບໍ່ນີ້? ໂອ້ ພໍດີເດ້ນີ້ ຕອນນີ້ 11 ໂມງປາຍໆ ໜ້ອຍໜຶ່ງ ກຳລັງພໍດີເລີຍ. ໃສ່ໄດ້ຫຍັງຊັ້ນຂະນ້ອຍ? ແຈ່ວເປັດ. ໂອ້ ແຈ່ວເປັດກັບຊີ້ນ ກັບເຂົ້າໜຽວ. ຍັງອີກປະມານ 100 ແມັດ. ຄັນມີດໝ່ອງໂຕນລົງເລິງ ຈະລົງແຊ່ໄດ້ ເຈົ້າເຈັບຫຼັງ. ແລ້ວບໍ່ນີ້? ເມື່ອຍ. ເຈົ້າອາຈານ ເບິດຄັກເບິດແນ່ແລ້ວບໍ່ນີ້? ເບິດຄັກເບິດແນ່ມື້ນີ້. ເອົາແນ່ຕິ ຕີນຜາ. ຢ່າວ່າເດ້. ມັນບໍ່ແມ່ນຮ້ອນແຕ່ຄົນ ອັນສາມພໍ່ລູກເພິ່ນກໍຮ້ອນ ເພິ່ນໄດ້ຕາກອາກາດເຢັນ. ເອົາ ໂດຍ ໂດຍ. ພັກສັນເຂົ້ານະ ຄູບາອາຈານພັກສັນເຂົ້າ. ວ່າຊິມາກິນກັບໝີ່ນະ ວ່າກິນໃສ່ໝີ່. ບໍ່ໄດ້ແດະ ມີແດະຂະນ້ອຍ ຄົວສົມບູນແລ້ວໃຫ້.